ະບາຍດີ ຢູ່ດີມີແຮງ ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳຮາກຢາພື້ນເມືອງ ຕົ້ນເຂົ້າຫຼາມດົງພີ່ນ້ອງ. ສັບພະຄຸນຄຸນປະໂຫຍດຂອງເພິ່ນກໍດີຫຼາຍຢ່າງເດີພີ່ນ້ອງເດີ. ແມ່ຢູ່ໄພ ໄດ້ລູກໃໝ່ ເອົາມາຕົ້ມກິນເດີພີ່ນ້ອງເດີ ຊິເຮັດໃຫ້ມີເຫື່ອມີແຮງຂຶ້ນມາ ປະກອບກັບຮາກຢາໂຕອື່ນກໍໄດ້ເດີ ແມ່ຢູ່ໄພຢູ່ກຳເດີພີ່ນ້ອງເດີ. ເອົາມາຕົ້ມກິນໂລດ ຊິມີເຫື່ອມີແຮງຂຶ້ນມາ ນ້ຳນົມກໍຊິຫຼາຍອອກມາເດີພີ່ນ້ອງເດີ. ນ້ຳນົມບໍ່ອອກກໍມາຕົ້ມໂຕນີ້ແຫຼະກິນ ເຂົ້າຫຼາມດົງນີ້ແຫຼະ ກໍຊິເຮັດໃຫ້ແມ່ຢູ່ໄພ ແມ່ຢູ່ກຳ ໄດ້ລູກໃໝ່ ຊິມີນ້ຳນົມອອກມາຫຼາຍເດີພີ່ນ້ອງເດີ. ບາດນີ້ຜູ້ໃດທີ່ເປັນໂລກອັນຄໍກິນເລືອດ ອິດເມື່ອຍ ບໍ່ມີເຫື່ອມີແຮງຫັ້ນນະພີ່ນ້ອງ ກໍເອົາມາປະກອບກັບຮາກຢາໂຕອື່ນກໍໄດ້ເດີພີ່ນ້ອງເດີ. ຊິເຮັດໃຫ້ມີເຫື່ອມີແຮງຂຶ້ນມາ. ຕົ້ນເຂົ້າຫຼາມດົງນີ້ ເຮົາເອົາມາຕົ້ມ ມາປະກອບໃສ່ຮາກຢາເດີພີ່ນ້ອງເດີ. ບາດນີ້ຖ້າຜູ້ໃດອີ່ລ່ອງຈ້ອງຈ່ອຍ ກິນເຂົ້າບໍ່ແຊບ ນອນບໍ່ຫຼັບ ເອົາມາຕົ້ມກິນເດີພີ່ນ້ອງເດີ. ຜູ້ໃດລຸກໄຂ້ລຸກໂຊໃໝ່ໆ ບໍ່ມີເຫື່ອບໍ່ມີແຮງ ອ່ອນເພຍເປຍລ້າ ເອົາມາຕົ້ມກິນ ຕົ້ນເຂົ້າຫຼາມດົງນີ້ແຫຼະພີ່ນ້ອງ. ເອົາມາເຮັດຕົ້ມແຫ້ງກໍໄດ້ ຕົ້ມສົດກໍໄດ້ ເອົາມາໃໝ່ໆກໍຕົ້ມໂລດກໍໄດ້ ກຳມືຕົ້ມກິນໂລດເດີ. ໃສ່ກັບຮາກຢາໂຕອື່ນກໍໄດ້ເດີພີ່ນ້ອງເດີ ບໍ່ຜິດບໍ່ພາຍຫຍັງໂຕນີ້ ຕົ້ນເຂົ້າຫຼາມດົງອັນນີ້. ຖ້າຜູ້ໃດຢາກບຳລຸງກຳລັງ ຊູກຳລັງ ຊູເຫື່ອຊູແຮງເຮົາ ບຳລຸງສຸຂະພາບເຮົາ ກໍເອົາມາຕົ້ມກິນແຕ່ລະມື້ ຕົ້ມກິນຕັ້ງນ້ຳ ຊິເຮັດໃຫ້ໜ້າຕາເຮົາແດງປຶງປັງຂຶ້ນມາໂລດໄດ໋ພີ່ນ້ອງເອີຍເດີ. ດີແທ້ໆໄດ໋ນີ້ ຮາກໄມ້ບູຮານເຮົາ ໃຊ້ກັນມາຕັ້ງແຕ່ພຸ້ນແຫຼະ ບັນພະບຸລຸດເຮົາພຸ້ນແຫຼະ ປູ່ຍ່າຕາຍາຍເຮົາພຸ້ນແຫຼະພີ່ນ້ອງເອີຍ. ບາດດອກມັນແກ່ແລ້ວກໍຊິເປັນດອກສີສົ້ມໆ ດອກແກ່ ອັນນີ້ຍັງດອກອ່ອນ ຕົ້ນເຂົ້າຫຼາມດົງ ຊິເປັນຕົ້ນໃຫຍ່ກໍມີ ຕົ້ນນ້ອຍກໍມີເດີພີ່ນ້ອງເດີ. ຢູ່ນຳປ່ານຳດົງ ນຳທາມກໍຊິມີຢູ່ ອັນນີ້ມີຫຼາຍທ້ອງຖິ່ນ ພາກເໜືອ ພາກໃຕ້ ພາກກາງ ມີໝົດເດີ ຕົ້ນເຂົ້າຫຼາມດົງເດີພີ່ນ້ອງເດີ. ບ່າວຖາວອນມາແບ່ງປັນ ມາແນະນຳໃຫ້ຮູ້ຈັກ ນຳກິນນຳໃຊ້ນຳກັນເດີພີ່ນ້ອງເດີ. ກິນແລ້ວກໍໃຫ້ດີໃຫ້ເຊົາ ໃຫ້ສ່າງໃຫ້ເຊົາ ພະຍາດໂລຄາໃດກໍໄດ້ ຢ່າເຈັບຢ່າຈົນ ລ່ຳລວຍນຳກັນເດີພີ່ນ້ອງເດີ. ສາທຸ.